ວັນທີ 27 ຕຸລາ 2025 ໄດ້ມີເຫດການໜຶ່ງທີ່ກຳລັງເປັນກະແສໃນໂລກອອນລາຍ. ຜູ້ໃຊ້ເຟສບຸກຄົນໜຶ່ງໄດ້ອັບໂຫຼດຄລິບວິດີໂອການຈັດພິທີເຜົາສົບຜູ້ເປັນພໍ່ ພ້ອມກັບລົດເກັງຍີ່ຫໍ້ BYD ທະບຽນ ກຕ 5488 ລົງໃນເຟສບຸກສ່ວນຕົວ. ໃນໂພສດັ່ງກ່າວ, ຜູ້ໂພສໄດ້ລະບຸໄວ້ວ່າ ການເຜົາລົດນັ້ນເຮັດຕາມຄຳຂໍຂອງພໍ່ທີ່ໄດ້ສັ່ງໄວ້ກ່ອນເສຍຊີວິດ ໃຫ້ນຳລົດໄປພ້ອມກັນໃນວັນສຸດທ້າຍ. ຫຼັງຈາກຄລິບຖືກເຜີຍແຜ່ອອກໄປ, ໄດ້ກໍ່ໃຫ້ເກີດການສະແດງຄວາມຄິດເຫັນຕ່າງໆໃນສັງຄົມອອນລາຍ. ບາງຄົນເຫັນວ່າເປັນການກະທຳຂອງລູກທີ່ມີຄວາມກະຕັນຍູ ແລະ ທຳຕາມຄຳຂໍຂອງຜູ້ເປັນພໍ່. ແຕ່ອີກສ່ວນໜຶ່ງກໍອອກຄວາມເຫັນວ່າເປັນການສິ້ນເປືອງ ແລະ ບໍ່ເໝາະສົມໃນວັດທະນະທຳປັດຈຸບັນ. ຢ່າງໃດກໍຕາມ, ຜູ້ໂພສໄດ້ອອກມາຊີ້ແຈງວ່າ ການເຜົາລົດຄັ້ງນີ້ເຮັດຂຶ້ນດ້ວຍໃຈຮັກ ແລະ ຄວາມຄິດຮອດຕໍ່ຜູ້ເປັນພໍ່, ບໍ່ໄດ້ມີເຈດຕະນາສ້າງກະແສໃດໆ. ຕອນນີ້ຄລິບວິດີໂອດັ່ງກ່າວກຳລັງຖືກແຊຢ່າງກວ້າງຂວາງ ແລະ ເປັນຫົວຂ່າວທີ່ຖືກເວົ້າເຖິງຫຼາຍໃນຂະນະນີ້. ດຽວເຮົາມາຊົມຄລິບວິດີໂອຕອນເຜົາລົດ ແລະ ຜູ້ກ່ຽວອອກມາຊີ້ແຈງນຳກັນເລີຍ. ລົດໃຊ້ງານປົກກະຕິເດີພີ່ນ້ອງເດີເນາະ. ກຳລັງຈູດ ກຳລັງຈູດເນາະພຸ້ນ. ຂັບມາແຫຼະ. ສະບາຍດີເດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ກະຄືຕອນນີ້ເນາະ ທາງກະແສສັງຄົມກະຄືເປັນດ້ານລົບເກືອບທັງໝົດເນາະພີ່ນ້ອງ. ສຳລັບອັນເຫດການ ກະຄືຂ້ອຍ ບ່າວໂອລິ ໃນນາມຜູ້ເປັນລູກຜູ້ເສຍຊີວິດ ທີ່ທາງຄອບຄົວໄດ້ເຜົາລົດໃຫ້ເພິ່ນເນາະ. ກະຄືຕ້ອງຊີ້ແຈງແບບນີ້ກ່ອນວ່າ ທາງຄອບຄົວ ທາງຂ້ອຍເອງກະໄດ້ຖາມທາງນັກປາດຄູບາອາຈານໃນບ້ານແລ້ວວ່າມັນສາມາດກະທຳໄດ້ ສູດໃຫ້ກ່ອນເຜົາ ເພິ່ນໜ້າຈະໄດ້ຮັບເນາະ. ກະຄືທາງສັງຄົມນີ້ບໍ່ເຂົ້າໃຈໃນໂຕນີ້ວ່າເຮົານີ້ເຮັດໃຫ້ໂດຍພະລະການບໍ່ ບໍ່ແມ່ນເນາະ. ໂຕນີ້ນະກະຄືແບບວ່າຄູບາເພິ່ນໄດ້ສູດຈົບເຈືອ ສິ່ງຂອງທີ່ເພິ່ນສູດໃຫ້ແລ້ວນະ ເຮົາເຊື່ອວ່າມັນຊິໄດ້ພີ່ນ້ອງເນາະ ເຮົາເຊື່ອວ່າມັນຊິໄດ້ ແລະ ສູດແລ້ວກະເຜົາໄປ. ໃຫ້ວ່າ ບ່າວໂອລິຊິເວົ້າແບບນີ້ເນາະ ໃຫ້ປຽບທຽບວ່າຂອງນະ ລົດນະ ມັນເປັນພຽງພ້າດວງໜຶ່ງຊະ ໃຫ້ປຽບທຽບແບບນີ້ ມັນເປັນພຽງພ້າດວງໜຶ່ງ. ພ້າດວງໜຶ່ງເຮົາຍັດໃສ່ໂລງ ມັນກະບໍ່ຕ່າງກັນດອກ ໄດ້ຫຼືບໍ່ໄດ້ເຮົາກະບໍ່ຮູ້ ມັນເປັນຄວາມສະບາຍໃຈຂອງຜູ້ຢູ່ແລະກະຜູ້ໄປເນາະ ມັນເປັນຄວາມສະບາຍໃຈຂອງຜູ້ຢູ່ແລະກະທາງຜູ້ໄປ. ກະຕອນນີ້ FC ຫຼືວ່າຜູ້ບໍ່ແມ່ນ FC ແລະກະກະແສສັງຄົມເນາະ ທາງກະດຣາມາຫຼາຍ ດຣາມາຫຼາຍຂະໜາດວ່າເຮັດໃຫ້ແບບນີ້ ສ່ວນມາກຊິວ່າແບບເຮັດໃຫ້ແບບນີ້ເນຍ ຜູ້ຕາຍຊິໄດ້ບໍ່? ອັນນີ້ນະ ທາງຄອບຄົວ ຫຼືວ່າທາງອັນເຮົາເອງກະບໍ່ຮູ້ວ່າໄດ້ຫຼືບໍ່ໄດ້ເນາະ. ທາງເຮົາເອງນີ້ກະບໍ່ຮູ້ວ່າໄດ້ຫຼືບໍ່ໄດ້ ເພາະວ່າເຮົາກະບໍ່ເຄີຍຕາຍມາກ່ອນ ລະອີກຢ່າງນະ ເພາະວ່າເຮົາກະໄດ້ຖາມນັກປາດອາຈານເພິ່ນແລ້ວວ່າສູດແລ້ວ ສົ່ງໄປໃຫ້ແລ້ວ ເຜົາໃຫ້ເລີຍກະໄດ້ ເຮົາກະຈຳຄຳໂຕນັ້ນ ເຮົາກະບໍ່ໄດ້ໄປຫາຖາມທຸກວັດ ແລະກະບໍ່ໄດ້ໄປຫາຖາມທຸກອາຈານເນາະ ເຮົາກະເອົາແຕ່ຖາມຄູບາອາຈານພາຍໃນໝູ່ບ້ານ ພາຍໃນເຂດບ້ານ. ຖ້າສົມມຸດວ່າຄູບາອາຈານເພິ່ນ ອາຈານນັກປາດເພິ່ນເວົ້າວ່າ ຖ້າໃຫ້ແບບນັ້ນມັນບໍ່ໄດ້ ທາງເຮົາກະຊິບໍ່ໃຫ້ແບບນັ້ນ. ໜຶ່ງຄືຄວາມສະບາຍໃຈຂອງຄອບຄົວ, ສອງຄືມັນເປັນຄວາມເຊື່ອ ສ່ວນພື້ນພູມິພາກ ຫຼືວ່າພື້ນທີ່ເນາະ ບາງຄົນກະເຜົາພັດລົມ ບາງຄົນກະເຜົາສາດໃໝ່ໝອນໃໝ່ໄປໃຫ້ ມັນກະບໍ່ແຕກຕ່າງກັນ. ໃນຄວາມເປັນຈິງເນຍ ມັນບໍ່ແຕກຕ່າງກັນ ເພາະແຕ່ຄິດວ່າລົດນີ້ມັນອາດຊິມີມູນລະຄ່າບໍ່ ສຳລັບບາງຄົນເນາະ ສຳລັບບາງຄົນອາດຊິມີມູນລະຄ່າຫຼາຍບໍ່ ຫຼືວ່າຈັ່ງໃດ ຈັ່ງຄອມເມັນດຣາມາ. ແຕ່ວ່າສຳລັບມີມູນລະຄ່າກະມີມູນລະຄ່ານະ ເອົ້າ ພີ່ນ້ອງເອີຍ ບໍ່ຕ່ຳກວ່າ 20-30 ລ້ານ ວ່າຊັ້ນຊະເນາະ. ແຕ່ວ່າພໍ່ເຮົາແທ້ໆນະ ຜູ້ມູນຄ່າຫຼາຍກວ່າ ສຳລັບຕົວເຮົານີ້ ມູນຄ່າຫຼາຍກວ່າອັນ 20-30 ລ້ານ ພໍ່ເຮົາຕອນຍັງເປັນນີ້ ເພິ່ນໄດ້ບອກເຮົາວ່າ ຖ້າເປັນໄປໄດ້ລົດຄັນນີ້ນະ ພໍ່ຂໍໄປ. ບໍ່ແມ່ນວ່າລາວຂີ້ຖີ່ໃດ ທີ່ລາວຂໍໄປນີ້ ມັນເປັນລົດລາວໃຊ້ງານຄູ່ມື້ ໃຊ້ງານຄູ່ມື້ເນາະ ມັນເປັນລົດລາວເອງໃຊ້ງານຄູ່ມື້ ແລ້ວກະລົດຄັນນັ້ນນະ ມູນຄ່ານະ ມັນບໍ່ໄດ້ສູງຂະໜາດທີ່ວ່າ ຊິໃຫ້ບໍ່ໄດ້ເນາະ. ມັນບໍ່ໄດ້ເຖິງຂັ້ນ ລົດຄັນນັ້ນນະ ບໍ່ໄດ້ຮອດ 50 ລ້ານດອກ ຄັນຂາຍນະ ບອກໂລດ ບໍ່ຮອດ 50 ລ້ານເລີຍ. ແຕ່ວ່າມັນເປັນລົດຂອງລາວ. ບ່າວລີເຊື່ອເລີຍວ່າ ພໍ່ແມ່ເພິ່ນຊິຂໍຫຍັງຈາກລູກນະ ສິ່ງທີ່ເພິ່ນຂໍນະ ຕ້ອງເປັນສິ່ງທີ່ລູກໃຫ້ໄດ້ ເພິ່ນຈຶ່ງຂໍ. ບໍ່ມີໃຜຊິຂໍແນວທີ່ ສິ່ງທີ່ລູກເມຍໃຫ້ບໍ່ໄດ້. ເຊື່ອວ່ານີ້ ຈັກແລ້ວຄັນພໍ່ໃຜເປັນຈັ່ງໃດກໍບໍ່ຮູ້. ແຕ່ວ່າສັງຄົມຊຸມື້ນີ້ ເຮົາກໍຢາກໃຫ້ກຽດກັນເນາະ ໃຫ້ກຽດກັນວ່າ ໃຫ້ກຽດການຕັດສິນໃຈຂອງກັນວ່າ ແລະກັນວ່າ ສິ່ງໃດທີ່ວ່າມັນພໍໃຫ້ກຽດກັນໄດ້ ກໍບໍ່ຢາກໃຫ້ສັງຄົມຜິດອຽງ ຜິດອຽງເກີນໄປ. ບໍ່ໃຫ້ສັງຄົມ ອັນ ໂຈມຕີມາທາງດ້ານທີ່ວ່າມັນບໍ່ຄ່ອຍໂອເຄເນາະ. ການສູນເສຍມັນກໍບອບຊ້ຳພໍແລ້ວລະ ແຕ່ວ່າສັງຄົມກໍຍັງມາລົງວ່າປັນຍາອ່ອນບໍ່ ຈັ່ງຊັ້ນຈັ່ງຊີ້ນະ. ມັນແມ່ນ ສິ່ງໃດທີ່ປັນຍາອ່ອນກໍແມ່ນເບິດ. ຄວາມງົມງາຍນີ້ຄືຄວາມປັນຍາອ່ອນ ເພາະວ່າສິ່ງໃດທີ່ບໍ່ມີໃຜຕາຍແລ້ວໄປເຫັນໃນໂລກໃບນີ້ ບໍ່ມີໃຜຕາຍແລ້ວລະຄືມາບອກວ່າ ເອີ ຂ້ອຍໄດ້ນັ້ນເດີ ຂ້ອຍໄດ້ນີ້ເດີ. ເຮົາເຮັດສິ່ງທີ່ເຮົາເຮັດໄດ້ເພື່ອພໍ່ຂອງເຮົາໃນບັ້ນປາຍຂອງຊີວິດຂອງ ສຸດທ້າຍຂອງເພິ່ນວ່າຊັ້ນຊະ ເພິ່ນຂໍໃນບັ້ນປາຍຂອງຊີວິດຂອງເພິ່ນສ່ຳນີ້ ຂອງເພິ່ນເອງ. ແລ້ວກໍເພິ່ນກໍບໍ່ໄດ້ເຄີຍຂີ້ຖີ່ ບໍ່ແມ່ນວ່າຂີ້ຖີ່. ແລ້ວ FC ບາງທ່ານ ຫຼືວ່າຄອມເມັນເນາະ ຊາວບ້ານຊາວເມືອງ ຫຼືວ່າກະແສສັງຄົມບາງຄົນບາງທ່ານນະ ເພິ່ນວ່າ ພໍ່ຕູ້ນີ້ຄືຂີ້ຖີ່ແທ້ ເພິ່ນວ່າເນາະ. ຂີ້ຖີ່ລູກເມຍ ມັນບໍ່ແມ່ນວ່າຂີ້ຖີ່ ສິ່ງທີ່ລາວຫາມາໄດ້ທັງເບິດ ເບິດຊີວິດລາວນະ ລາວໃຫ້ລູກໃຫ້ເມຍເບິດແລ້ວ. ພາສາລົດຄັນດຽວ ລາຄາອັນບໍ່ເກີນ 4-5 ໝື່ນບາດນີ້ ລູກເມຍຊິໃຫ້ລາວຕອນລາວຕາຍບໍ່ໄດ້ວ່າ ບໍ່ ໃນຄວາມພໍໃຈຂອງລາວແບບນັ້ນ. ລູກເມຍບໍ່ເຄີຍຂັດເດ້ ຄັນຊ່ຳນະ ໃນເມື່ອມັນໄຮ່ນາຕາກ້າ ເຮືອນຊານລານແປ້ນ ລາວຫາໄວ້ໃຫ້ເບິດແລ້ວເນາະ. ແລ້ວກະລົດຄັນນັ້ນນະ ເວົ້າງ່າຍໆຊະ ທາງຄອບຄົວນະບໍ່ຢາກເຫັນອີກ ບໍ່ຢາກເຫັນອີກເລີຍ ກໍເລີຍເຜົາຖິ້ມໄປເລີຍ ເຜົາຖິ້ມ. ເຮົາບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ແຕ່ວ່າມັນເປັນຄວາມສະບາຍໃຈຂອງທາງຄອບຄົວພ້ອມ ແລ້ວກໍທາງບ່າວລີນຳນີ້ ກໍທາງຜູ້ໄປຜູ້ຢູ່ນະສະບາຍໃຈເບິດ. ແລ້ວກໍທາງນາຍບ້ານ ການຈັດຕັ້ງບ້ານ ເພິ່ນກໍບໍ່ໄດ້ວ່າໄດ້ຕິຕິງແນວໃດວ່າ ຢ່າເຜົາເດີ ຈັ່ງຊັ້ນຈັ່ງຊີ້ ຜິດກົດໝາຍບໍ່ ອັນການຈັດຕັ້ງບ້ານ ທາງບ້ານເພິ່ນກໍບໍ່ໄດ້ວ່າ. ເຮົາເຮັດສິ່ງທີ່ເຮົາພໍໃຈໃນຄອບຄົວ ແລະກະສິ່ງທີ່ພໍໃຈ ສິ່ງທີ່ເຮັດໄດ້ເນາະ. FC ບາງທ່ານ ຫຼືວ່າຊາວບ້ານປະຊາຊົນຄອມເມັນນີ້ ເຮົາບໍ່ໄດ້ວ່ານັ້ນດອກ ເທົ່າແຕ່ວ່າຢາກໃຫ້ເຂົ້າໃຈໃນມຸມມອງວ່າຄວາມສູນເສຍ ແລະກະການສັ່ງລາ ຄວາມຮັກຄວາມແພງຂອງຄອບຄົວນີ້ ຕ້ອງເຂົ້າໃຈໂຕນີ້. ຢ່າເອົາຄວາມເຊື່ອເຈົ້າຂອງນະ ແລ້ວກະຄວາມເຊື່ອມັນຕ່າງກັນໄດ໋ ຄວາມເຊື່ອເດີ ບ່າວລີຊິບອກ ຄວາມເຊື່ອແຕ່ລະຄົນນະມັນຕ່າງກັນ ແລ້ວກະຄວາມເຊື່ອຂອງແຕ່ລະພື້ນທີ່ມັນຕ່າງກັນ. ບາງຄົນກໍຖືຜີ ບາງຄົນກໍຖືພຸດ ບາງຄົນຖືຄຣິດ ແຕ່ວ່າໃນຈຸດມຸ່ງໝາຍດຽວກັນນະ ເຮົາຢາກໃຫ້ຄົນຕາຍນະໄດ້ ແລ້ວບໍ່ມີໃຜຜິດໃຜຖືກໃນຂໍ້ນີ້. ຄວາມເຊື່ອບໍ່ມີໃຜຜິດໃຜຖືກ ທຸກຢ່າງຄືສິ່ງງົມງາຍ ແຕ່ວ່າເຮັດແລ້ວຜູ້ຢູ່ສະບາຍໃຈ ນັ້ນຄືເປັນຜົນສຳເລັດແລ້ວ. ໄດ້ບໍ່ໄດ້ເຮົາບໍ່ຮູ້ດອກ ເພາະວ່າເຮົາກໍເອງກໍບໍ່ເຄີຍຕາຍເດ້. ແລ້ວກໍຜູ້ທີ່ອັນວ່າຮູ້ຈັກອີ່ຫຼີນະ ເພິ່ນກໍໄດ້ສຶກສາມາຄືກັນ. ອັນນີ້ກໍເຮົາກໍບໍ່ຮູ້ວ່າເພິ່ນຊິໄດ້ຫຼືບໍ່ໄດ້ ແຕ່ວ່າເຮົາກໍໄດ້ຖາມນັກປາດອາຈານເພິ່ນຄືກັນເນາະ. ສິ່ງໃດທີ່ທາງບ່າວລີກັບຄອບຄົວ ຫຼືວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ແຕ່ວ່າຢາກຂໍຮ້ອງແບບນີ້ວ່າ ຢາກໃຫ້ສັງຄົມ ຫຼືວ່າສັງຄົມໃນເຟສບຸກເນາະ ສັງຄົມໃນເຟສບຸກນີ້ແຫຼະ ໃຫ້ກຽດເຊິ່ງກັນແລະກັນ ແລະກະການຕັດສິນໃຈຂອງກັນແລະກັນ ບໍ່ໃຫ້ເວົ້າຈັ່ງຊັ້ນຈັ່ງນີ້. ມັນກະມີຫຼາຍຮູບແບບ ຕາຍໄປແລ້ວ ບາງຄົນກະໄດ້ໂລງງາມກະມີ ໂລງລາຄາ 10 ລ້ານ 20 ລ້ານກະມີ. ທີ່ຈິງເຮົາເອົາໄປຈູດຖິ້ມຊື່ໆ ແຕ່ວ່າທາງຄອບຄົວພໍໃຈ ມັນກະເປັນການດີແມ່ນບໍ່? ມັນເປັນການດີໄດ໋ແບບນັ້ນ ມັນເປັນການດີທີ່ວ່າມັນພໍໃຈທັງຜູ້ຢູ່ແລະຜູ້ໄປນະ ມັນຊິດີເບິດ ຄັນເປັນແບບນັ້ນ. ແລ້ວກະບາງຄົນວ່າຄືບໍ່ຂາຍແລ້ວເອົາເງິນໄປເຮັດບຸນ ມັນບໍ່ໄດ້ພໍໃຈໃນໂຕນັ້ນເດ້. ເຮັດບຸນກໍບໍ່ແມ່ນວ່າເຮົາບໍ່ເຄີຍເຮັດ ຄືເຮົາເອງນີ້ກໍເຄີຍເຮັດ ຊື້ປູນຊື້ຫຍັງໃຫ້ວັດໃຫ້ວາ ກໍຈົນໄດ້ໃບຍ້ອງຍໍເດ້ ເຮົາກໍໄດ້ ພີ່ນ້ອງເນາະ ຈົນໄດ້ໃບຍ້ອງຍໍຈາກບ້ານເພິ່ນຄືກັນ. ບໍ່ແມ່ນວ່າເຮົາບໍ່ເຄີຍເຮັດ ເຮົາກໍເຄີຍເຮັດມາຄືກັນ ບຸນສຸນທານນະ ທໍ່ແຕ່ວ່າບໍ່ຢາກໃຫ້ເບິດສູ່ຜູ້ສູ່ຄົນນີ້ ຄິດຕ່າງນະໄດ້ ແຕ່ວ່າໃຫ້ເຄົາລົບເຊິ່ງກັນແລະກັນ ການໃຫ້ກຽດກັນເປັນສິ່ງທີ່ດີທີ່ສຸດເນາະ. ອັນນີ້ກໍບໍ່ໄດ້ຕິຕິງ ຖ້າສົມມຸດວ່າມີສິ່ງໃດຜິດພາດ ຫຼືວ່າຈັ່ງໃດ ກໍຢູ່ທີ່ພິຈາລະນາຂອງແຕ່ລະທ່ານວ່າຊິເປັນຈັ່ງໃດເນາະ. ມັນເປັນຄຳສັ່ງເສຍ ແລະກະເປັນຄວາມຕັ້ງໃຈຂອງລູກຂອງຫຼານ ຄວາມພໍໃຈຂອງຄອບຄົວ. ອັນນີ້ກະ ມັນບໍ່ແມ່ນການວ່າຊິລວຍຊິບໍ່ລວຍ ມັນບໍ່ເປັນການລວຍບໍ່ລວຍດອກ. ຖ້າບໍ່ຢາກເບິດເງິນຈັກດີ້ນຳຜູ້ຕາຍນະ ຫໍ່ໃສ່ສາດເກົ່າແລ້ວກໍໄປຈູດເລີຍກໍໄດ້. ຖ້າບໍ່ຢາກເບິດເງິນຈັກດີ້ໃດ໋ ຈັດງານສົບແຕ່ລະງານນີ້ບໍ່ກ່ຽວເດີວ່າເປັນພໍ່ເບົາຫຼີເອງ ແຕ່ລະງານຊາວບ້ານນີ້ໄວ້ ເບິດບໍ່ຕ່ຳກວ່າ 20 ລ້ານແຕ່ລະຄົນນະ. ຄັນບໍ່ຢາກເບິດຈັກດີ້ນະ ແມ່ນຫໍ່ໃສ່ສາດແລ້ວກໍໄປຈູດ ແລ້ວກໍສິ່ງທຸກຢ່າງ ໝໍ້ແຫກແຕ່ກະໂປະກະເຄນເຂົ້າວັດ. ອັນນີ້ຄົນນີ້ສ່ວນມາກຊິຍຶດຕິດກັບສິ່ງຂອງວ່າ ສິ່ງນັ້ນສິ່ງນີ້ມີປະໂຫຍດນີ້ ບໍ່ຕ້ອງເຜົາ ແບບນີ້ນະ. ມັນເປັນຄວາມພໍໃຈຂອງຜູ້ຢູ່ແລະຜູ້ໄປ ກໍຢາກຂໍຄວາມກະລຸນາເບິດສູ່ຜູ້ສູ່ຄົນເນາະ. ອັນນີ້ກໍສິ່ງນີ້ ອັນນີ້ກໍເປັນຄຳຊີ້ແຈງ ແລະກໍບອກເລົ່າໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ໃຫ້ດຣາມາ. ຖ້າມີອີ່ຫຍັງຢາກສອບຖາມ ຫຼືວ່າທັກທາຍຖາມ ກໍທັກມາທາງແຟນເພຈໄດ້ ຫຼືວ່າທາງເຟສບຸກ ຫຼືວ່າລາຍກໍໄດ້ ມີຄົບທຸກຊ່ອງທາງເນາະ. ບ່າວໂອລິ ຫຼືວ່າຈານໂອຊາແນວ. ສຳລັບເລື່ອງລາວຕ່າງໆ ຖ້າຜິດພາດປະການໃດ ບໍ່ຖືກມົກຖືກໃຈ ຫຼືວ່າຄອມເມັນທີ່ຮຸນແຮງອີ່ຫຍັງກໍຕາມ ທາງຄອບຄົວ ຫຼືວ່າທາງບ່າວໂອລິເອງ ຂໍອະໂຫສິກຳໃຫ້ ບໍ່ໃຫ້ເປັນບາບເປັນກຳຕໍ່ກັນເດີ. ຂໍໃຫ້ທຸກທ່ານໂຊກດີມີໄຊ ຈັ່ງໃດກໍຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດຂໍໃຫ້ສົມດັ່ງປາດຖະໜາ ຢ່າໂຈມຕີກັນ ຢ່າໄປຄິດແທນກັນເນາະ. ຈັ່ງໃດກໍໃຫ້ເຄົາລົບເຊິ່ງກັນແລະກັນ ໃຫ້ກຽດເຊິ່ງກັນແລະກັນ. ຈັ່ງໃດກໍສາທຸ ຜິດພາດປະການໃດກໍຂໍໂທດຂໍອະໄພໃນຄັ້ງນີ້ດ້ວຍ.